ໂອເຄ ທຸກຄົນເນາະ ກໍຖືມາ ມື້ນີ້ກໍພາມາຜູ້ສາວ ກ່ອນອື່ນກໍຊິໄດ້ເຂົ້າໄປໂອ້ໄປລົມ ແລ້ວກໍສຳພາດເພິ່ນນັ້ນແຫຼະທຸກຄົນເນາະ. ໂດຍ ສະບາຍດີ. ສະບາຍດີ. ສະບາຍດີນ້ອງຫຼ້າ. ແນະນຳໂຕແດ່ນ້ອງຫຼ້າ. ຊື່ເຈນນີ້ເດີ. ອາຍຸຈັກປີແລ້ວ? ອາຍຸ 18 ປີ. ອາຍຸ 18 ປີ. ໂອ້ ກໍຖືວ່າເປັນຜູ້ສາວໂສດ. ໂດຍ. ເຄີຍແຕ່ງງານບໍ່? ບໍ່ເຄີຍເນາະ. ບໍ່ເຄີຍ. ເຄີຍລົມຜູ້ບ່າວຢູ່ບໍ່? ມັນກໍມີແດ່ແຫຼະ. ມີແດ່ເນາະ. ໂດຍ. ປັດຈຸບັນເດຍັງມີຢູ່ບໍ່? ບໍ່ມີ. ບໍ່ມີ ຖືວ່າໂສດສະໜິດເນາະ. ໂດຍ. ເປັນຈັ່ງໃດ ກໍຄືບໍ່ມີຄົນມາລົມມາຈີບ? ໂດຍ. ໂອ້ ຄືວ່າຜູ້ຈົບຜູ້ງາມຢູ່ນັ້ນນະ ເລືອກບໍ່? ເລືອກຢູ່. ຖ້າວ່າຄືນ້ອງເນາະ ແບບວ່າຢາກໄດ້ມາເປັນແຟນເນາະ ຄືນ້ອງວ່າເລືອກ ນ້ອງຊິເລືອກຜູ້ຊາຍແບບໃດເຂົ້າມາຫານ້ອງແດ່? ຈັກເດ ເຮົາກໍຈັກຊິວ່າຄືກັນ. ບໍ່ຮູ້ຊ້ຳວ່າຕົວເອງມັກແນວໃດ. ໂດຍ. ຈັ່ງໃດບາດນີ້? ຮູ້ ຫຼືວ່າບໍ່ກ້າເວົ້າບໍ່ ຫຼືວ່າແນວໃດ? ກໍບໍ່ຮູ້ເດ. ໂອ້. ເພາະວ່າຖ້າເຂົາມາລົມກໍ ຖ້າດີຫຼາຍກໍລົມ ຖ້າບໍ່ດີເລີຍກໍບໍ່ລົມ. ໂອ້ ລົມຄົນດີ. ໂດຍ. ແບບວ່າຜູ້ທີ່ເຂົ້າມາລົມມາຈີບນີ້ ເປັນຄົນທີ່ນິໄສດີເນາະ ຖ້າມາແບບເວົ້າຈາດີສຸພາບນີ້ກໍນ້ອງກໍ ໂດຍ ອາດຈະລົມນຳໄດ້ເນາະ. ໂດຍ. ໂດຍ ຄືນ້ອງອາຍຸ 18 ປີ ເປີດໃຈໃນຮອບນີ້ ນ້ອງຊິຈຳກັດອາຍຸຜູ້ບ່າວໄວ້ຈັກປີນີ້? ບໍ່ຈຳກັດເລີຍກໍໄດ້. ບໍ່ຈຳກັດບໍ່? ໂດຍ. ຖ້າບໍ່ຈຳກັດນີ້ ມັນກໍຊິມີເຂົ້າມາເລື້ອຍໆເດ້. ຄັນຊິວ່າອາຍຸສູງກໍປະມານ 60-70 ໄປນ້ອງລະ ໄດ້ບໍ່? ໄຫວບໍ່? ກໍບໍ່ປານໃດ. ບໍ່ປານໃດ. ເອົາສັກ 50 ນີ້ໄດ້ບໍ່ຊະ? ໂດຍ. ຢູ່ໃນ 50 ຊະເນາະ. ໂດຍ. ພໍດີພໍງາມເນາະ. ຖ້າວ່າເກີນໄປກໍຢ້ານວ່າ ແບບຈັ່ງໃດ ມັນໄປກັນບໍ່ໄດ້ ແບບມັນອາຍຸຫຼາຍເກີນເນາະ. ໂດຍ. ແບບວ່າພໍ່ຮ້າງພໍ່ໝ້າຍເດ້ຊະ ກໍຊິລົມນຳໄດ້ບໍ່? ລົມໄດ້. ລົມໄດ້. ໂດຍ ແລະ ຈຸດປະສົງຂອງນ້ອງໃນມາເປີດໃຈມື້ນີ້ນີ້ ຢາກໄດ້ແຟນຊື່ໆບໍ່ ຫຼືວ່າຢາກສ້າງຄອບຄົວ? ຢາກໄດ້ແຟນຊື່ໆ ແຕ່ຖ້າລົມກັນໄປເລື້ອຍໆ ກໍມີໄດ້. ກໍຖືວ່າບໍ່ແນ່ບໍ່ນອນເນາະ. ໂດຍ. ອັນດັບແລກກໍເລີ່ມຈາກຄົນຄຸຍເນາະ ຄັນຊິເວົ້າແລ້ວກໍໄດ້ ຄຸຍກັນ ລົມຫາກັນ ແລ້ວຄົບຫາໄປສູ່ເປັນແຟນ. ໂດຍ. ຖ້າວ່າລົມກັນໄປ ຄົບກັນໄປໄດ້ດົນກໍຢາກສ້າງຢາກສາກໍຈັ່ງຄ່ອຍວ່າກັນໂຕນີ້ເນາະ. ແມ່ນ. ໂດຍ ແຕ່ຕ້ອງເລືອກຢູ່ບໍ່ວ່າເພິ່ນຕ້ອງເປັນຄົນໄທຄົນລາວນີ້? ບໍ່ເລືອກ. ບໍ່ເລືອກ ຄົນຝັ່ງໃດກໍໄດ້ບໍ່? ໂດຍ. ໂດຍ ຄືສະເປັກນີ້ເວົ້າບໍ່ໄດ້ເນາະ. ແມ່ນ. ແລ້ວແຕ່ຜູ້ເພິ່ນຊິເຂົ້າມາຈີບເຮົາເນາະ. ແມ່ນ. ຖ້າເພິ່ນເຂົ້າມາຈີບແລ້ວ ການໂອ້ການລົມການຄຸຍກັນນີ້ແບບວ່າຖືກຊະຕາກັນເນາະ ກໍອາດຈະເປັນໄປໄດ້ໃນການເປັນເນື້ອຄູ່. ໂອ້ ເລື່ອງໜ້າຕົງໜ້າຕານີ້ກໍໄດ້ເບິດບໍ່? ໂດຍ. ສົມມຸດວ່າຄົນບໍ່ຫຼໍ່ ແບບຄົນແບບໜ້າຕາແບບບໍ່ຄ່ອຍດີເຂົ້າມາຈີບ ນ້ອງກໍຊິລົມກັບເພິ່ນບໍ່? ກະລົມຢູ່ ເພາະບໍ່ເສຍນ້ຳໃຈເພິ່ນ. ລົມເພາະບໍ່ເສຍນ້ຳໃຈ. ແລ້ວຖ້າໃຫ້ມັກນີ້ເດ້ຊະ? ໃຫ້ມັກກະລົມໄປເລື້ອຍໆ ບາງທີກະ ໂອ້ ເອົາຄວາມດີຊະນະໃຈນ້ອງເດ້. ສະແດງວ່າມັກຄົນດີເນາະ. ໂດຍ. ໜ້າຕາດີນີ້ກະມີສ່ວນຢູ່ ແຕ່ຫຼັກໆກໍຄືບໍ່ແພ້ຄວາມດີດອກເນາະ. ແມ່ນ. ໂດຍ ທຸກຄົນ ເພາະວ່າຫຍັງ ການທີ່ຖາມແບບ ສ່ວນຫຼາຍຄົນທີ່ມີອາຍຸຫຼາຍເນາະ ມັນກະໄປຕາມໄວເພິ່ນວ່າຊັ້ນຊະ. ໂດຍ. ຊິໃຫ້ເປັນຄືໄວລຸ້ນ 17 18 ນີ້ມັນກໍບໍ່ຄືແລ້ວເນາະ. ຫຼັກໆກໍຄືຄວາມດີເນາະ. ໂດຍ. ໂອ້ ໂດຍ ປັດຈຸບັນນີ້ນ້ອງເຈນນີ້ໄດ້ເຮັດວຽກເຮັດງານຫຍັງຢູ່ບໍ່? ບໍ່ໄດ້ເຮັດ. ບໍ່ໄດ້ເຮັດ. ໂດຍ. ທີ່ຜ່ານມາກໍບໍ່ໄດ້ເຮັດເລີຍບໍ່? ບໍ່. ໂອ້ ໄດ້ຢູ່ເຮືອນ. ຢູ່ເຮືອນ ຢູ່ເຮືອນເງິນໃຊ້ຈ່າຍແຕ່ລະມື້ໄດ້ໃຊ້ ໄດ້ມາຈາກໃສ? ບາງທີບໍ່ມີກໍບໍ່ໃຊ້ ມີກໍໃຊ້. ແມ່ນເນາະ ເປັນຄົນເປັນຄວາມນ້ອງວ່າ ບໍ່ໄດ້ຂໍນຳໃຜບໍ່ຊະ? ບໍ່ ຂໍນຳແມ່ກໍມີແຕ່ພໍແຕ່ໄດ້ຊື້ແນວກິນ ຊື້ຂະໜົມກິນຊື່ໆ ແລ້ວ. ໂອ້ ໂດຍ ຄືນ້ອງນີ້ບໍ່ມັກເຮັດວຽກບໍ່ ຫຼືວ່າບໍ່ມີວຽກໃຫ້ເຮັດ? ບໍ່ມີວຽກເຮັດ. ໂອ້ ແຕ່ວ່າຢາກເຮັດຢູ່ແມ່ນບໍ່? ໂດຍ. ຖ້າມີໄດ້ເຮັດເນາະ. ໂດຍ. ຕັ້ງແຕ່ໃຫຍ່ເປັນສາວມານີ້ເຄີຍໄປເຮັດງານທາງໃດຢູ່ບໍ່ຊະ? ໄປເຮັດນຳຍ່າຢູ່ໄທ. ໂອ້ ເຄີຍໄປທ່ຽວໄທ ເຄີຍໄປເຮັດງານຢູ່ໄທມາແລ້ວ. ໂດຍ. ໄປຢູ່ໄທດົນປານໃດ? ບໍ່ຮອດເດືອນຊ້ຳ. ເປັນໃດຄືມາໄວແທ້? ລາວສົ່ງມາ ບໍ່ຟັງຄວາມລາວ. ໂອ້ ຄືນ້ອງນີ້ບໍ່ຟັງຄວາມເພິ່ນ. ໂອ້ ຄັນຊິເວົ້າແລ້ວນ້ອງເປັນຄົນໃດ ຄົນເອົາແຕ່ໃຈ ຄົນຂີ້ດື້ບໍ່? ໂດຍ. ເຮັດໜຸ່ມໆຕ້ອງ ຄັນຊິວ່າຕ້ອງລຳບາກໜ້ອຍຈັກໜ້ອຍໜຸ່ມໆເນາະ ລຳບາກໃນການເອົາໃຈ ຄືນ້ອງເປັນຄົນແບບຈັ່ງໃດ ແບບຄັນຊິເວົ້າຂີ້ດື້ ແບບຈັກຊິວ່າແນວໃດເນາະ ຄົນບໍ່ຟັງຄວາມບໍ່? ບໍ່ຟັງຄວາມ. ບໍ່ຟັງຄວາມ ເນາະທຸກຄົນ ກໍດີທີ່ນ້ອງເວົ້າມາຕົງໆ ເພື່ອວ່າໜຸ່ມໆເພິ່ນກໍຊິໄດ້ຮູ້ເນາະ. ໂດຍ. ໂດຍ ແຕ່ລະມື້ເດ້ຊະ ບໍ່ໄດ້ໄປຫຼິ້ນນຳໝູ່ນຳຄູ່ບໍ່ຊະ? ໄປຢູ່ບາງເທື່ອ ບາງເທື່ອກໍບໍ່ໄດ້ໄປ. ຢ້ານວ່າຂີ້ດື້ ຂີ້ດື້ຈົນໝູ່ບໍ່ຄົບແນ່ນອນ. ສະແດງວ່າໝູ່ຂີ້ດື້ຄືກັນບໍ່ຈັກນີ້. ເຄີຍໄປທ່ຽວທາງໃດຢູ່ບໍ່? ບໍ່ເຄີຍ ມີແຕ່ໄປໄທ. ໂອ້ ທຸກຄົນເນາະ ໃນເລື່ອງໜຸ່ມໆເນາະ ຜູ້ທີ່ເຂົ້າມາຈີບນ້ອງ ທຸກຄົນເນາະ ກໍຄືວ່າແຫຼະ ເພິ່ນ ຄັນຊິວ່າຍັງນ້ອຍກໍແມ່ນຢູ່ ອາຍຸກໍ 18 ປີເນາະ. ໂດຍ. ເພິ່ນກໍບອກວ່າເພິ່ນນີ້ເປັນຄົນທີ່ແບບວ່າ ບໍ່ຟັງຄວາມ ຫຼືວ່າ ຄຳວ່າບໍ່ຟັງຄວາມນີ້ໃນເລື່ອງໃດ? ແບບຍົກຕົວຢ່າງແບບວ່າ ໄປຢູ່ນຳເພິ່ນ ເພິ່ນໃຊ້ເຮັດ ເພິ່ນຫ້າມຫຍັງຈັ່ງວ່າບໍ່ຟັງຄວາມເພິ່ນ? ນະ ໄປຫຼິ້ນຊື່. ໂດຍ ທຸກຄົນເນາະ ຄືວ່າທາງນ້ອງເພິ່ນເວົ້າມານະ. ແລ້ວນ້ອງເຈນນີ້ເນຍ ຈະມີພີ່ນ້ອງກັນຈັກຄົນປັດຈຸບັນນີ້? ມີຫຼາຍຄົນຢູ່. ໂອ້ ມີເອື້ອຍ ມີອ້າຍ ມີນ້ອງຈັ່ງຊີ້ບໍ່? ມີແຕ່ນ້າສາວກັບນ້າບ່າວ. ອໍ ນ້ອງເຈນນີ້ເປັນລູກຄົນທີເທົ່າໃດຂອງພໍ່ແມ່ນີ້? ລູກຄົນທີໜຶ່ງ. ລູກຄົນທີໜຶ່ງ. ໂດຍ. ອໍ ພໍ່ແມ່ເພິ່ນປະກອບອາຊີບຫຍັງພໍ່ແມ່ນີ້? ເຮັດຂາຍເຂົ້າປຸ້ນ. ນ້ອງບໍ່ໄດ້ເຮັດຊ່ອຍແມ່ບໍ່ຊະ? ເຮັດຊ່ອຍຢູ່ບາງມື້. ບາງມື້ເນາະ. ໂດຍ. ສະແດງເປັນມື້ທີ່ດຸ ບໍ່ໄດ້ດຸແລ້ວເຮັດຊ່ອຍເພິ່ນແມ່ນບໍ່? ໂດຍ. ໂດຍ ຖືວ່າມື້ນີ້ອອກ ເຫັນທຸກຄົນນຳວິວ ເປັນວິວຂອງທົ່ງໄຮ່ທົ່ງນາ ກໍມີລົມແຮງເນາະຕອນນີ້ເນາະ. ຖ້າເກີດວ່ານ້ອງເນາະ ແບບຄົນເຂົ້າມາຈີບມາລົມນ້ອງນີ້ນະ ນ້ອງຊິສຶກສາເບິ່ງໃຈກັບເພິ່ນດົນບໍ່? ກໍໜ້າຈະດົນຢູ່. ໂອ້ ໜ້າຈະດົນເລີຍແມ່ນບໍ່? ໂດຍ. ຖືວ່ານ້ອງນີ້ເປັນຄົນທີ່ແບບວ່າລະອຽດເນາະ ໃນເລື່ອງການລົມຜູ້ບ່າວ ຕ້ອງເບິ່ງກັນດົນໆແມ່ນບໍ່? ໂດຍ. ຕ້ອງໃຫ້ຮູ້ຫຼາຍໆຢ່າງເນາະ. ແມ່ນ. ຖ້າໃນກໍລະນີແບບວ່າເພິ່ນຢາກມາຫຼິ້ນນຳເດ້ຊະ? ມາຫຼິ້ນນຳ. ໂດຍ. ມາຫຼິ້ນນຳກໍໄດ້. ໄດ້ບໍ່? ໂດຍ. ໄປຫຼິ້ນນຳເພິ່ນໄດ້ຊະ? ໄດ້. ໄດ້ຄືກັນເນາະ. ຍົກຕົວຢ່າງໄປຝັ່ງໄທໄດ້ບໍ່? ແບບໄປທ່ຽວ ແບບພາທ່ຽວມາຫຍັງ? ໄປທ່ຽວ ໄປນຳໃຜ? ໄປນຳຜູ້ບ່າວ. ໄປກໍໄດ້. ກໍໄດ້ເນາະ. ໂດຍ. ໂອເຄ ຄືວ່າມີໜຸ່ມໆຢາກຊວນນ້ອງໄປຫຼິ້ນໄປທ່ຽວ ໄປປ່ຽນບັນຍາກາດເນາະ. ຖ້າວ່າເພິ່ນຢາກໃຫ້ນ້ອງພາທ່ຽວແຖວປະເທດລາວເຮົານີ້ ມີບໍ່ຈຸດທີ່ຊິພາເພິ່ນໄປ? ມັນກໍບໍ່ມີເດ້ ຈັກຊິພາໄປທ່ຽວໃສເນາະ ເຮົາກໍບໍ່ໄດ້ຄ່ອຍອອກໄປທ່ຽວ. ກໍເລີຍບໍ່ຮູ້ວ່າແຫຼ່ງທ່ອງທ່ຽວຢູ່ລາວນີ້ມີບ່ອນໃດແດ່ເນາະ. ໂດຍ. ເພາະວ່າສ່ວນຫຼາຍນີ້ FC ຝັ່ງໄທມີແຕ່ວ່າເພິ່ນຢາກຂ້າມມາລາວ ແລະຢາກໃຫ້ພາໄປທ່ຽວບ່ອນແຫຼ່ງທ່ອງທ່ຽວທີ່ຄົນເຂົາເຈົ້ານິຍົມຫຼິ້ນທ່ຽວຫຼາຍໆຫັ້ນນະ. ໂອ້ ຄືນ້ອງນີ້ບໍ່ຮູ້ເນາະ. ໂດຍ. ໂອ້ ບໍ່ມັກທ່ຽວ ຫຼືບໍ່ມີໂອກາດ? ບໍ່ມີໂອກາດ. ບໍ່ມີໂອກາດເນາະ ກໍຄືຢາກໄປຫຼິ້ນໄປທ່ຽວຢູ່ເນາະ ຢາກໄປຜ່ອນຄາຍ ໄປປ່ຽນບັນຍາກາດ. ໂດຍ. ໂດຍ ແຕ່ລະມື້ເດ້ຊະ ການເຮັດຢູ່ເຮັດກິນນີ້ ນ້ອງກໍໄດ້ເຮັດໄດ້ແຕ່ງຢູ່ບໍ່ ພາເຂົ້າພານ້ຳ? ມືແມ່ເຮົາ ແມ່ເຮົາຂີ້ຄ້ານ ລາວກໍໃຊ້. ມືແມ່ຂີ້ຄ້ານ? ໂດຍ. ໂອ້ ແລ້ວໃຫ້ນ້ອງເຮັດ? ໂດຍ. ແຕ່ນ້ອງເຮັດເປັນບໍ່? ເຮັດເປັນຢູ່ ແຕ່ບໍ່ຫຼາຍ. ໂອ້ ເປັນບາງສ່ວນເນາະ. ໂດຍ. ລົດຊາດນີ້ກິນແລ້ວນີ້ລືມຍາກແມ່ນບໍ່? ໂດຍ. ໂດຍ ທຸກຄົນເນາະ ກໍຖືວ່າຄ່ອຍເປັນໄປເນາະ ເຮົາ ໂດຍ ປະສົບການໄປເນາະ. ນ້ອງເຮັດຫຍັງແດ່ທີ່ວ່າເປັນກ່ຽວກັບເຂົ້າ? ເອີ ໃຫ້ເຮົາເວົ້າເລີຍບໍ່? ເອີ ເວົ້າມາເລີຍນ້ອງລະ. ແກງໜໍ່ໄມ້. ເອີ. ຕົ້ມໄກ່. ເອີ. ຕົ້ມໝີ່ ຂົ້ວໄຂ່. ແລ້ວກະອີ່ຫຍັງອີກ? ແລ້ວກະຈັກອີ່ຫຍັງແດ່ແຫຼະ ບໍ່ຫຼາຍດອກ ເຮົາບໍ່ຈື່. ໂດຍ ໂດຍ ໂດຍ. ແຕ່ຍັງດີແຕ່ວ່າແກງໜໍ່ໄມ້ກັບຕົ້ມໄກ່ເປັນເນາະ ຄັນຕົ້ມມາມ່າກັບຂົ້ວໄຂ່ນີ້. ເອີ ແລ້ວກະແກງເຫັດກະເປັນ. ເອີ. ອັນນີ້ຄືໃນສ່ວນທີ່ວ່າມີຝີມືໃນດ້ານການເຮັດກິນເນາະ ການເຮັດກິນຖືວ່າໄດ້ໃນສ່ວນນີ້. ເອີ. ເພື່ອວ່າໜຸ່ມໆເພິ່ນຢາກມາທ່ຽວ ເອີ ຊື້ຫຍັງເນາະ ໄປໃຫ້ນ້ອງເຈນນີ້ເຮັດສູ່ກິນ ປະມານນີ້ຫັ້ນນະ. ຊື້ໄຂ່ກໍມີເນາະນ້ອງຫຼາເນາະ ເຮັດງ່າຍເດ້ເນາະ. ເອີ. ໂດຍ ໂດຍ. ວ່າກັນໄປ ທຸກຄົນເວົ້າຫຍອກນ້ອງເພິ່ນເນາະ. ອັນນີ້ຄືນານ້ອງເອງບໍ່ ຫຼືວ່າແນວໃດ? ໂດຍ. ໂອ້ ເຮັດໄຮ່ເຮັດນາເນາະແຕ່ລະປີ. ໂດຍ. ໂອ້ ນ້ອງກໍດຳນາຢູ່ບໍ່? ດຳ. ດຳທຸກມື້ບໍ່? ດຳຈົນແລ້ວບໍ່ ຫຼືວ່າແນວໃດ? ທຸກມື້ ທຸກມື້ເລີຍຈົນແລ້ວ. ໂອ້ ຢ້ານວ່າແລ້ວແຕ່ອາລົມອີກເນາະ ກໍຖືວ່າເລື່ອງໄຮ່ເລື່ອງນານີ້ບໍ່ແຄເນາະ. ໂດຍ. ເຂົ້າກຸ້ມກິນບໍ່ແຕ່ລະປີ? ຈົນເຫຼືອກິນ ກິນບໍ່ທັນ. ຈົນເຫຼືອກິນບໍ່ທັນ ບໍ່ໄດ້ຂາຍວ່າຊະ? ບໍ່ໄດ້ຂາຍ. ໂອ້ ສະແດງວ່າແຕ່ລະປີນີ້ກິນແຕ່ເຂົ້າເກົ່າ. ແມ່ນ. ໂອ້ ເປັນໃດເພິ່ນຄືບໍ່ແບ່ງ ບໍ່ແບບ ບໍ່ຂາຍນະ? ຈັກເດ້ ບໍ່ຮູ້ນຳລາວ ມີແຕ່ເຮົາອະຊິລັກໄປຂາຍ. ເອີ ມີແຕ່ນ້ອງນີ້ຊິລັກຂາຍ ພໍແທ້ນີ້. ໃຜເດ້ຊິເປັນແຟນນ້ອງນີ້ເນາະ. ສະບາຍເລື່ອງເງິນເລື່ອງຄຳເນາະ ເລື່ອງເງິນເລື່ອງຄຳນີ້ກໍແບກເຂົ້າໃຫ້ລາວໄປຂາຍໂລດ. ຕະຫຼົກນະນ້ອງເນາະ. ປົກກະຕິກໍເປັນແບບນີ້ບໍ່? ເປັນແບບນີ້ແຫຼະ. ເອີ ໄປກັບໝູ່ກັບພວກແບບນີ້ເນາະ. ໂດຍ. ຖ້າວ່າໜຸ່ມໆເນາະ ໄດ້ໂອ້ຍ ໄດ້ນ້ອງໄປເປັນແຟນນີ້ ຄືຊິບໍ່ມີອາລົມແບບຄຽດເນາະ ເພາະນ້ອງເປັນຄົນຕະຫຼົກເຮຮາ ແລ້ວກໍເປັນຄົນຈິງ ເວົ້າຈິງເນາະ. ໂດຍ. ສິ່ງທີ່ເວົ້າມາຈາກປະສົບການຕົວເອງລ້ວນໆ. ແມ່ນ. ໜຸ່ມໆຄິດວ່າແນວໃດກໍລອງມາລົມເບິ່ງໄດ້ທຸກຄົນເນາະ ລອງຄຸຍໄດ້ ລອງສຶກສາເບິ່ງໄດ້ເນາະ. ໂດຍ. ສຳລັບນ້ອງເຈນນີ້ ແຕ່ກໍຍັງບໍ່ທັນເປີດໃຈໃນມື້ນີ້ນະ ຄືຍັງບໍ່ທັນພ້ອມສະຫຼະໂສດເນາະ. ຄືຢາກໄດ້ແຟນກ່ອນ. ແມ່ນ. ລົມກັນໄປ ລົມກັນໄປເລື້ອຍໆພຸ້ນແຫຼະ ຈົນວ່າເບື່ອກັບການເປັນຊູ້ເປັນແຟນເນາະ ຈັ່ງມາເປັນ ໂດຍ ຄູ່ຄອງ ຫຼືວ່າເປັນສາມີພັນລະຍາກັນເນາະ. ໂດຍເນາະທຸກຄົນ ຖ້າໜຸ່ມໆເນາະ ສົນອົກສົນໃຈນ້ອງເຈນນີ້ ເພິ່ນຢາກຕິດຕໍ່ນີ້ ຕິດຕໍ່ນ້ອງໄດ້ທາງໃດ? ທາງລາຍ. ມີແຕ່ລາຍບໍ່? ທາງລາຍເນາະ. ເປັນເຟສ ຫຼືວ່າວັອດແອັບອີ່ຫຍັງນີ້ ຄືບໍ່ໄດ້ຫຼິ້ນແມ່ນບໍ່? ຫຼິ້ນຢູ່. ຫຼິ້ນຢູ່. ຖ້າໜຸ່ມໆຢາກໄດ້ນີ້ໃຫ້ໄດ້ບໍ່? ໄດ້. ໂອເຄເນາະ ສະດວກທາງໃດກະທັກທາຍທາງນັ້ນເນາະ. ແມ່ນ. ຄືນ້ອງນີ້ກໍຄືໃນຊ່ວງນີ້ກໍຄືຊິມີເວລາລົມໜຸ່ມໆຢູ່ດອກເນາະ. ໝານ້ອງບໍ່? ໂດຍ. ມີຈັກໂຕນີ້ເຮືອນນີ້? ມີສອງໂຕ. ສອງໂຕ. ໂອ້ ມີເປັດມີໄກ່ບໍ່ ນ້ອງຢາກມາ? ມີແຕ່ໄກ່. ມີແຕ່ໄກ່. ຖ້າຜູ້ບ່າວມານີ້ຕົ້ມໃຫ້ກິນໄດ້ແມ່ນບໍ່? ພໍ. ຮະ? ໄກ່ພໍ. ໄກ່ພໍ. ສະແດງວ່າຄັນຊິມານີ້ກໍມາຕອນຊ່ວງອັນທາງພໍ່ບໍ່ຢູ່ເນາະ ພໍໄດ້ລອຍ. ກິນໄດ້. ເອີ ຫຍອກໆແຊວເພິ່ນເນາະ. ໂອ້ ເພິ່ນລ້ຽງແບບໃດ? ລ້ຽງໄວ້ຂາຍບໍ່ ຫຼືແນວໃດ? ຈັກນຳເພິ່ນເດ້. ຫຼືວ່າລ້ຽງແບບໄກ່ຕີໄກ່ຊົນບໍ່? ລ້ຽງໄວ້ຕົ້ມ. ລ້ຽງໄວ້ຕົ້ມ. ຖ້າວ່າຢາກຕົ້ມກໍຕ້ອງຂໍອະນຸຍາດຈາກທາງພໍ່ເພິ່ນເນາະ. ຕ້ອງຂໍທາງເພິ່ນກ່ອນແມ່ນບໍ່? ໂດຍ. ໂອ້ ໂດຍໆ ມື້ນີ້ຊິໄປທາງໃດມື້ນີ້? ນັ່ງຫຼິ້ນແຖວເຮືອນນີ້ແຫຼະ. ນັ່ງຢູ່ນີ້. ໂດຍ. ຜູ້ບ່າວນຳບ້ານນີ້ນະ ບໍ່ມີໃຜມາຈີບນ້ອງບໍ່? ບໍ່ມີ. ບໍ່ມີບໍ່? ແມ່ນ. ຫຼືວ່າມີຢູ່ແຕ່ບໍ່ຖືກໃຈນ້ອງ? ມັນບໍ່ມີເລີຍ. ເອົາ ເວລານ້ອງອອກຂ້າງນອກເດຊັ້ນ ບໍ່ມີຜູ້ບ່າວແຊວແດ່ນະ? ກະມີຢູ່. ແລ້ວບໍ່ມັກບໍ່? ແຊວກະມີແຕ່ຄົນ ຄົນແບບໃດ? ຄົນບໍ່ເປັນຕາ. ຄົນບໍ່ເປັນຕາເນາະ ມີແຕ່ດັງ. ຄົນບໍ່ເປັນຕາວ່າ ແບບໃດ? ອາຍຸໃກ້ຄຽງກັນ? ໜ້າຕາເພິ່ນບໍ່ຫຼໍ່. ຄືຊິແມ່ນເນາະ. ມີແຕ່ພວກເຂດນອກ. ເຂດນອກ. ແບບໃດ ແບບຜູ້ບ່າວແບບໃກ້ໆບ້ານນີ້ຄືບໍ່ຖືກໃຈເນາະ. ແມ່ນ. ບໍ່ຖືກຕາເພິ່ນວ່າ ເວົ້າງ່າຍໆ. ໂດຍ ເປັນແບບໃດ ແບບຊົງແບບຍ່າງກໍໃສ່ໝວກກັນນັອກຍ່າງຈັ່ງຊີ້ບໍ່? ແມ່ນແລ້ວ. ແນວນັ້ນບໍ່? ໂດຍ. ແມ່ນເຊີຍຢູ່ເພິ່ນເນາະ. ນ້ອງບໍ່ຖາມເລີຍວ່າເປັນຫຍັງເພິ່ນຄືບໍ່ຖອດອອກແດ່? ບໍ່ ຢ້ານ. ຢ້ານ. ເຈີແຕ່ແບບນີ້ແມ່ນບໍ່? ໂດຍ. ແບບໄປຕະຫຼົງຕະຫຼາດ ໄປງານບອກງານບຸນກໍໃສ່ກັນນັອກແມ່ນບໍ່? ໂດຍ. ໂອ້ ເນາະ ມັນຊິມີຊື່ມັນນະ ເອີ້ນຜູ້ບ່າວຊົງຫຍັງອັນນີ້ນະ? ຜູ້ບ່າວຊົງຊ່າງ. ຜູ້ບ່າວຊົງຊ່າງ. ມັກບໍ່ຜູ້ບ່າວຊົງຊ່າງນີ້? ບໍ່ມັກ. ແຕ່ກີ້ມັກຢູ່ ແຕ່ດຽວນີ້ບໍ່ມັກແລ້ວ. ໂອ້ ເຄີຍມັກຢູ່ເນາະ. ໂດຍ. ຕອນມັກນະ ເຫັນແລ້ວເປັນຈັ່ງໃດ ຕອນຈັ່ງວ່າມັກ? ຈັກເດ ກໍມັນກໍມີຄົນຫຼໍ່ແດ່. ໂອ້ ສະແດງວ່າຄົນຫຼໍ່ ແຕ່ພໍໃສ່ກັນນັອກນີ້ໝົດເລີຍຄວາມຫຼໍ່ເນາະ ບໍ່ເຫັນເລີຍແມ່ນບໍ່? ບໍ່ເຫັນເດ້ ປິດບັງຄວາມຫຼໍ່. ໂດຍ ຄືຕອນນີ້ນະ ມັນຊິມີການປຽບທຽບເລື່ອງຜູ້ບ່າວຍຸກຄູ່ມື້ນີ້ເນາະ ຄືນ້ອງວ່າມັນມີຊົງຊ່າງກັບຊົງເອນີ້ນະ ຊົງຊ່າງກັບຊົງເອນີ້ນະ ນ້ອງມັກແບບໃດ? ມັກຊົງເອ. ມັກຊົງເອ. ມັນແຕກຕ່າງໃດກັບຊົງຊ່າງ? ຈັກເດ ມັນຮູ້ສຶກວ່າສະອາດຕາ. ສະອາດຕາ ສະແດງວ່າຊົງຊ່າງນີ້ບໍ່ສະອາດຕາເນາະ ສົກກະປົກເນາະ. ໂອ້ ມັນເປັນແນວຂອງເພິ່ນເນາະ ເປັນຊົງຂອງເພິ່ນ. ໂດຍ. ບາງຄົນກໍມັກຊົງຊ່າງເດ້ ບາງຄົນນີ້ແບບໃສ່ສົ້ງໃຫຍ່ໆ ແບບຍ່າງແບບ ແມ່ນ ເຮັດຫຍັງກັນວ່າຕົວະ ແລ້ວກໍໃສ່ໝວກກັນນັອກເນາະ. ໂດຍ. ແລ້ວກໍອອງຖົງນຳແມ່ນບໍ່? ເນາະ ທຸກຄົນ ຊົງເອເດ້ຊະ ມັນເປັນແນວໃດ? ຊົງເອ ມັນຈັ່ງວ່າສະອາດຕາ. ເອົາ ເຂົາໃສ່ຊົງແບບສະອາດຕາ ໃສ່ຊຸດສະອາດຕາ. ຂາເດັບຂາລີບໆເນາະ. ແມ່ນ. ອັນນີ້ຄືເວົ້າຈາກເຂົາເຈົ້າຮິດກັນໃນໂຊຊຽວເນາະ ເຂົາມັກປຽບທຽບໃສ່ກັນເນາະ. ໂດຍ. ຄືນ້ອງນີ້ກໍຖ້າວ່າເລືອກໄດ້ກໍບໍ່ຊົງເອ. ໂດຍ. ແຕ່ຖ້າລຸ້ນໃຫຍ່ສຸພາບນີ້ ຊົງສຸພາບໄດ້ບໍ່? ໄດ້. ກໍຊິໄຄກວ່າຊົງຊ່າງເນາະ. ແມ່ນ. ທຸກຄົນ ກໍເປັນຄຳຖາມເຮຮາເນາະ ເພາະວ່ານ້ອງເພິ່ນກໍເປັນຄົນຕະຫຼົກ ແຕ່ຄືຄວາມເປັນຈິງແລ້ວ ການນ້ອງທີ່ມາເປີດໃຈນີ້ ເພິ່ນກໍຍັງໄດ້ຊູ້ໄດ້ແຟນນັ້ນແຫຼະເນາະ. ຖ້າຜູ້ໃດຢາກຮູ້ວ່ານ້ອງ ຕົວຕົນທີ່ແທ້ຈິງນ້ອງເພິ່ນເປັນແນວໃດ ກໍມີແຕ່ວ່າເຂົ້າມາໂອ້ມາລົມກັບນ້ອງເພິ່ນໄດ້ ກໍລົມໄດ້ເນາະ ຫຼືວ່ານ້ອງເພິ່ນຊິອາລົມເຮຮາແບບນີ້ບໍ່ ຫຼືວ່າຊິເປັນຄົນແບບເຂັ້ມງວດບໍ່ ກໍລອງມາສຶກສາເບິ່ງເນາະ. ສົນໃຈກໍຕິດຕໍ່ກັບນ້ອງເພິ່ນ ກໍຄືທາງລາຍແຫຼະ ຖ້າວ່າຢາກໄດ້ເຟສໄດ້ແອັບກໍໄດ້ຢູ່ເນາະ. ສຳລັບນ້ອງເຈນນີ້ ມື້ນີ້ກໍມີຫຍັງຊິຝາກເຖິງໜຸ່ມໆບໍ່ ຜູ້ທີ່ຊິເຂົ້າມາຈີບນ້ອງນີ້ ມີບໍ່ຄຳທີ່ຊິຝາກ? ຈັກເດ ບໍ່ຮູ້ຊິຝາກຫຍັງ. ບໍ່ມີຄຳຊິຝາກກໍບໍ່ເປັນຫຍັງເນາະ. ຝາກໃຈໄປໃຫ້ເພິ່ນກໍໄດ້ເນາະນ້ອງລະ. ໂດຍ ກໍມີແຕ່ຝາກໜຸ່ມໆໃຫ້ເນາະ ກໍເຂົ້າມາຈີບເພິ່ນໄດ້ເນາະທຸກຄົນ. ສຳລັບຜູ້ວ່າຊົງຊ່າງນີ້ກໍບໍ່ຕ້ອງທັກມາເນາະ. ພັກກ່ອນ. ພັກກ່ອນເພິ່ນວ່າ. ໂດຍ ໂອເຄ ໂອເຄເນາະ ກໍຄືກໍຂອບໃຈທາງນ້ອງມື້ນີ້ເນາະ ທີ່ເສຍສະຫຼະມື້ນີ້ເນາະ. ມື້ນີ້ກໍເອົາສ່ຳນີ້ກ່ອນ ມື້ໜ້າຄ່ອຍວ່າກັນໃໝ່ເນາະ. ໂດຍ. ສະບາຍດີ. ສະບາຍດີນ້ອງລະ.